ກາບທັກທາຍສະບາຍດີ ແລະ ສະຫວັດດີຄັບ ພໍ່ແມ່ພີ່ນ້ອງເນາະ, ບໍ່ວ່າຈະຢູ່ໃນປະເທດ ຫຼືວ່າຕ່າງປະເທດ ກໍຂໍຕ້ອນຮັບພີ່ນ້ອງເຂົ້າສູ່ຊ່ອງຂອງບ່າວແພງລາວເໜືອອີກຄືເກົ່າຄືເດີມພີ່ນ້ອງ. ມື້ນີ້ເນາະ ມາພົບມາພໍ້ກັບບ່າວແພງ ກໍເປັນເວລາຍາມແລງເນາະພີ່ນ້ອງ, ຄ່ອຍຄ່ຳລົງແລງ ຕາເວັນໃກ້ໆຊິຕົກດິນ, ເພາະວ່າມື້ນີ້ບ່າວແພງກໍໄປຊ່ວຍພີ່ນ້ອງເນາະ, ໄປເອົາແຮງນຳພີ່ນ້ອງຫັກເຂົ້າໂພດພີ່ນ້ອງ, ເພື່ອເອົາແຮງງານຂອງເຂົາເຈົ້າມາຊ່ວຍບ່າວແພງຫັກເຂົ້າໂພດເນາະ. ມື້ນີ້ກໍເປັນເວລາຕອນແລງແລ້ວເນາະ, ເຮົາກໍຊິພາພີ່ນ້ອງເຮົາໄປຢ້ຽມໄປຢາມເບິ່ງເຂົ້ານາເນາະ, ເພາະວ່າເຮົາກໍບໍ່ໄດ້ມາຢ້ຽມມາຢາມ ກໍເປັນເວລາຫຼາຍວັນສົມຄວນ, ກໍຊິໄປເບິ່ງເນາະ ວ່າມີນົກມີໜູກິນບໍ່ ຫຼືວ່າເຂົ້າເຮົາສຸກບໍ່ ຫຼືວ່າບໍ່ທັນສຸກເນາະ, ກໍໄປເບິ່ງນຳກັນເລີຍພີ່ນ້ອງເນາະ. ຕອນນີ້ເນາະພີ່ນ້ອງ ເຮົາກະໄດ້ມາຮອດຢູ່ນາຂອງເຮົາແລ້ວພີ່ນ້ອງ, ສັງເກດເບິ່ງເນາະ ເຂົ້ານາກໍກຳລັງຖອກຮວງຢູ່ເນາະ, ແຕ່ວ່າມັນຍັງບໍ່ທັນສຸກດີປານໃດພີ່ນ້ອງ. ມັນສຸກແຕ່ປາຍມັນ ແຕ່ວ່າທາງຕົ້ນທາງກົກມັນຍັງບໍ່ສຸກດີເນາະ. ເຮົາກະຊິໃຫ້ພີ່ນ້ອງເຮົາສັງເກດເບິ່ງເນາະ, ເຂົ້ານາຂັ້ນໄດພີ່ນ້ອງ ຫຼືວ່ານາບັນໄດ ຢູ່ທີ່ບົນດອຍເນາະພີ່ນ້ອງ, ຢູ່ຈອມພູສູງໆເນາະ, ແຕ່ວ່າກະມີບ່ອນເຮັດນາໜ້ອຍໜຶ່ງເນາະ, ຄອບຄົວກະເລີຍເຮັດນາເພື່ອລ້ຽງຊີບພາຍໃນຄອບຄົວພີ່ນ້ອງ. ສັງເກດເບິ່ງຟາກນັ້ນກະຊິເປັນໝູ່ບ້ານເນາະ, ໝູ່ບ້ານຂອງຄົນໃນຊົນນະບົດລາວ ຊົນເຜົ່າກຶມມຸພີ່ນ້ອງ. ສັງເກດເບິ່ງຫຍ້າກະໂຄດຕຶບເລີຍພີ່ນ້ອງ, ເພາະວ່າເຮົາກະຊ່ວງນີ້ກະຫຍຸ້ງກັບວຽກກັບງານຫຼາຍຢ່າງຫຼາຍແນວພີ່ນ້ອງ. ສັງເກດເຮົາກະບໍ່ທັນຕັດຫຍ້າເນາະ, ເພາະວ່າເຮົາກະຕັດກະເປັນເວລາໜ້າຈະຮອດເດືອນແລ້ວເນາະ, ຫຍ້າມັນກະຂຶ້ນສູງ. ເຮົາກະຊິລໍຖ້າເບິ່ງເນາະ, ຄັນວ່າຍັງມີເວລາເຮົາກະຊິໄປຕັດ, ແຕ່ວ່າຄັນບໍ່ມີເວລາ ເຮົາກະຊິເກັບກ່ຽວໄປເລີຍເນາະ, ເພາະວ່ານົກໜູຕ່າງໆມັນກະບໍ່ຄ່ອຍມີເນາະແຖວນີ້, ແຕ່ວ່າບໍ່ຮູ້ຈຸດອື່ນມັນຊິມີຢູ່ບໍ່ເນາະ, ກະລໍຖ້າເບິ່ງນຳກັນ. ແຕ່ວ່າເຮົາກໍໜ້າຊິບໍ່ໄດ້ຖາງແລ້ວ ເພາະວ່າມັນໃກ້ໆຈະສຸກແລ້ວເນາະພີ່ນ້ອງ. ສັງເກດເບິ່ງເຂົ້າກະເຫຼືອງສຸກເຕັມຕົ້ນແລ້ວພີ່ນ້ອງ, ສັງເກດເບິ່ງຟາກນັ້ນຕາເວັນກໍກຳລັງຊິຕົກດິນພີ່ນ້ອງ. ເປັນພາບບັນຍາກາດຍາມແລງເນາະ ທີ່ວ່າສວຍສົດງົດງາມຕາມທຳມະຊາດຢູ່ຊົນນະບົດຂອງລາວພີ່ນ້ອງ. ວິຖີຊີວິດຂອງຄົນບົນດອຍ. ກະສັງເກດເບິ່ງນຳກັນພີ່ນ້ອງ, ເຂົ້າປີນີ້ກະຖືວ່າຄ່ອນຂ້າງງາມກວ່າແຕ່ລະປີພີ່ນ້ອງ, ເພາະວ່າປີນີ້ຝົນຕົກຄ່ອນຂ້າງຫຼາຍກວ່າປີຜ່ານມາເນາະພີ່ນ້ອງ. ສັງເກດເບິ່ງເຂົ້າກໍຖືວ່າດົກໜາສົມຄວນພີ່ນ້ອງ, ເພາະວ່າແຕ່ລະປີມັນບໍ່ຄ່ອຍມີນ້ຳເນາະ, ນ້ຳມັນບໍ່ຄ່ອຍພຽງພໍສຳລັບການເຮັດນາເນາະ, ເພາະວ່າເຮົາກະອາໄສແຕ່ນ້ຳຝົນແດ່. ແລ້ວກະປີນີ້ເບິ່ງສະພາບດິນຟ້າອາກາດກະຄືວ່າຄ່ອນຂ້າງອຸດົມສົມບູນເນາະພີ່ນ້ອງ, ກະເຮັດໃຫ້ເຂົ້າຂອງເຮົາກະຄ່ອນຂ້າງງາມກວ່າແຕ່ລະປີທີ່ຜ່ານມາ. ມາຮອດຈຸດນີ້ກະຢູ່ບໍລິເວນອ້ອມຮອບຄັນນາກະຖືວ່າມີໜູເນາະພີ່ນ້ອງ, ສັງເກດເບິ່ງມີແຕ່ບ່ອນທີ່ວ່າໂຕໜູກັດກົກເຂົ້າພີ່ນ້ອງ. ສ່ວນຟາກນີ້ກະຄືເປັນເຂົ້າທີ່ວ່າເຂົາເຈົ້າສັກເຂົ້າໄຮ່ພີ່ນ້ອງ, ເຂົ້າໄຮ່ກະມັນບໍ່ຄ່ອຍງາມປານໃດເນາະພີ່ນ້ອງ, ເພາະວ່າດິນແຖວນີ້ເປັນບ່ອນທີ່ວ່າເຂົາເຈົ້າເຮັດນາເນາະ, ແລ້ວກະດິນມັນບໍ່ຄ່ອຍງາມປານໃດສຳລັບເຂົ້າໄຮ່ເນາະ, ແຕ່ວ່າຄັນເຮັດນາກະຄືຊິງາມກວ່ານີ້ພີ່ນ້ອງ. ສັງເກດເບິ່ງເຂົ້າເດີພີ່ນ້ອງ, ຍາມແລງທີ່ວ່າລົມພັດວອຍໆຈັ່ງຊີ້ ເຮັດໃຫ້ຕົ້ນເຂົ້າເນາະພີ່ນ້ອງ ຂຽວງາມອຸ້ມທຸ່ມເລີຍພີ່ນ້ອງ. ເອົາພີ່ນ້ອງ, ສຳລັບການທີ່ວ່າເຮົາໄດ້ໃຫ້ພີ່ນ້ອງເຮົາໄດ້ເບິ່ງເນາະ ເຂົ້ານາເນາະ, ສຳລັບໃນປີນີ້ກະຖືວ່າໂອເຄເນາະ, ກະຄ່ອນຂ້າງງາມກວ່າແຕ່ລະປີທີ່ຜ່ານມາເນາະ. ສັງເກດເບິ່ງເນາະ ເວລາລົມພັດວ່າໂຄດສະອອນເລີຍພີ່ນ້ອງ, ເພາະວ່າເຮົາກະໃກ້ຊິດຕິດແທດກັບວິຖີຊີວິດແບບບ້ານນອກບ້ານນາຈັ່ງຊີ້ພີ່ນ້ອງ. ແລ້ວກະສຸດທ້າຍນີ້ແບບນີ້ເນາະພີ່ນ້ອງ, ກະວິຖີຊີວິດຈັ່ງຊີ້ກະຫາໃສທຽບບໍ່ໄດ້ເນາະ, ນອກຈາກຄົນທີ່ວ່າຢູ່ໃນຊົນນະບົດອາດຊິເຄີຍຮູ້ເຄີຍສຳຜັດເນາະພີ່ນ້ອງ. ບາງຄົນເນາະກະເຄີຍຈາກພໍ່ຈາກແມ່ເນາະ ໄປຢູ່ໃນຕ່າງເມືອງຕ່າງແຂວງຕ່າງປະເທດເນາະ, ຖ້າໄດ້ເຫັນຈັ່ງຊີ້ກະອາດຊິເຮັດໃຫ້ຄິດຮອດບ້ານເກີດເມືອງນອນເນາະພີ່ນ້ອງ, ແລ້ວກະຢ່າລືມກັບມາແວ່ມາຢ້ຽມມາຢາມເບິ່ງພໍ່ແມ່ພີ່ນ້ອງເນາະ ທີ່ວ່າອາໄສຢູ່ທາງບ້ານເກີດເມືອງນອນເນາະ, ອາດຊິເຮັດໃຫ້ຄິດຮອດ ກະຢ່າລືມເນາະ ເຂົ້າມາເບິ່ງຢູ່ໃນຊ່ອງຂອງເຮົາກະໄດ້ເນາະພີ່ນ້ອງ, ເພາະວ່າຊ່ອງຂອງເຮົາກະເປັນຊ່ອງທາງທີ່ວ່ານຳສະເໜີວິຖີຊີວິດການທຳມາຫາກິນຈັ່ງຊີ້ຫັ້ນລະພີ່ນ້ອງ, ເພາະວ່າເຮົາກະເປັນຄົນບ້ານນອກບ້ານນາເນາະ, ກິດຈະກຳປະຈຳວັນກະມີແຕ່ເຮັດໄຮ່ເຮັດນາ ແລ້ວກະເຮັດຮົ້ວເຮັດສວນ ເພື່ອລ້ຽງຊີບພາຍໃນຄອບຄົວພີ່ນ້ອງ, ເພາະວ່າ ທຸກຄົນເນາະ ລ້ວນແລ້ວແຕ່ອາໄສເຂົ້າເນາະ ກິນເຂົ້າເພື່ອຄວາມຢູ່ລອດໃນຊີວິດປະຈຳວັນ ແລະກະເຮົາຢູ່ບ້ານນອກບ້ານນາເນາະ ເງິນຄຳຄຳແກ້ວກະບໍ່ຄ່ອຍມີເນາະ ສ່ວນຫຼາຍກະອາໄສແຕ່ມີເຂົ້າກິນກະຖືວ່າຢູ່ລອດພີ່ນ້ອງ. ເຮົາກະບໍ່ໄດ້ໃຊ້ຊີວິດແບບໄຮໂຊຫຼູຫຼາແຂ່ງຂັນກັບໂລກໃນປັດຈຸບັນເນາະ ເຮົາກະພໍພຽງແຕ່ມີເຂົ້າກິນເນາະ ພໍພຽງພາຍໃນຄອບຄົວ ລ້ຽງຊີບພາຍໃນຄອບຄົວລອດ ກະຖືວ່າເປັນການດີສຳລັບເຮົາແລ້ວເນາະ. ເຮົາກະ ເລື່ອງຂອງຢູ່ຂອງກິນກະສ່ວນຫຼາຍກະອາໄສແບບທຳມະຊາດພີ່ນ້ອງ ໃສ່ກັບດັກນົກໜູປູປາຕ່າງໆ ຢູ່ໃນຫ້ວຍຢູ່ໃນຮ່ອງເນາະ. ເອົາເປັນວ່າຕອນນີ້ເຮົາກະຊິພາພີ່ນ້ອງເຮົາໄປເບິ່ງອີກຕື່ມເນາະ ວ່າຊິເປັນຈັ່ງໃດເນາະ. ເອົາເນາະພີ່ນ້ອງ ບ່ອນນີ້ກະຖືວ່າເປັນຈຸດໃຈກາງຂອງນາເຮົາພີ່ນ້ອງ. ສັງເກດເບິ່ງກະຊິໃຫ້ພີ່ນ້ອງເຮົາໄດ້ເບິ່ງເນາະ ພາບຢູ່ໃນທົ່ງໄຮ່ທົ່ງນາພີ່ນ້ອງ. ກະສັງເກດເບິ່ງເປັນວິວທີ່ວ່າຄ່ອນຂ້າງງາມຍາມແລງພີ່ນ້ອງ. ສັງເກດເບິ່ງຟາກນັ້ນກະຄືເປັນຕາເວັນກຳລັງຊິຕົກດິນເນາະ ຍາມແລງ. ສັງເກດເບິ່ງກະໃກ້ໆພຸ້ນກະມີຝົນຕົກພີ່ນ້ອງ ຝົນຝອຍຍ້ອຍໆລົງເນາະ. ແລ້ວກະລ້ຽວມາເບິ່ງຟາກນີ້ ຟາກໝູ່ບ້ານຂອງເຮົາ ກະເຫັນເຂົາເຈົ້າຈູດຄວັນໃນຍາມແລງເນາະພີ່ນ້ອງ ເພາະວ່າເຂົາເຈົ້າກະໜ້າຈະເກັບກ່ຽວເຂົ້າເນາະພີ່ນ້ອງ. ເຂົ້ານາບາງບ່ອນບາງພື້ນທີ່ເຂົາເຈົ້າກະທຳການເກັບກ່ຽວແລ້ວພີ່ນ້ອງ. ເບິ່ງເຂົາເຈົ້າຈູດເຟືອງ ຄວັນໄຟກໍກຳລັງລຸກຂຶ້ນເນາະ. ກະວິຖີຊີວິດຂອງເຮົາພີ່ນ້ອງ ກະອາໄສແບບ ຊິວ່າຈັ່ງໃດ ກະພໍພຽງແຕ່ເຮົາມີເຂົ້າກິນພີ່ນ້ອງ ແລ້ວກະອັນອື່ນເຮົາກະຄ່ອຍຊອກຄ່ອຍຫາເອົາເນາະ. ຫຼັກໆກະຄືຕ້ອງມີເຂົ້າກິນຈຶ່ງຊິຢູ່ລອດພີ່ນ້ອງ ເພາະວ່າເວລາເຮົາຂາດເຂົ້າ ຫຼືວ່າຂາດແຄນ ເຮົາກະບໍ່ຮູ້ຊິໄປເພິ່ງພາອາໄສລາຍຮັບຈາກທາງໃດພີ່ນ້ອງ. ກະຄືເຮົາກະມີແຕ່ເຮັດສວນເຂົ້າໂພດ ບາງບ່ອນກະງາມ ບາງບ່ອນກະບໍ່ງາມເນາະ. ເຮົາກະຈຳເປັນຕ້ອງໄດ້ເຮັດທຸກວິທີທາງເພື່ອໃຫ້ມີເຂົ້າກິນພີ່ນ້ອງ. ເຮົາກະເຮັດໄຮ່ເຮັດນາໄປແດ່ເນາະ. ຫຼັງຈາກເກັບກ່ຽວຜົນຜະລິດເຂົ້າໂພດແລ້ວ ເຮົາກະຊິກັບມາເກັບກ່ຽວເຂົ້າເນາະ ເກັບກ່ຽວເຂົ້ານາ ແລ້ວກະຊິໄປເກັບກ່ຽວເຂົ້າໄຮ່ຕໍ່ເນາະ. ອໍ ພີ່ນ້ອງ ສຳລັບການທີ່ວ່າເຮົາໄປເບິ່ງເຂົ້ານາຂອງເຮົາ ກະຖືວ່າເຮົາກະຮູ້ສຶກດີໃຈ ຖືວ່າເຂົ້າປີນີ້ຄ່ອນຂ້າງງາມພີ່ນ້ອງ. ເພາະວ່າເຮົາກະຊິ ຈັກມັນຊິກຸ້ມກິນບໍ່ ຫຼືບໍ່ກຸ້ມເນາະ ກະລໍຖ້າເບິ່ງຜົນຜະລິດ ຜົນທີ່ໄດ້ຮັບພີ່ນ້ອງ. ເພາະວ່າແຕ່ລະປີທີ່ຜ່ານມາມັນກະບໍ່ຄ່ອຍງາມ ແຕ່ວ່າປີນີ້ມັນຄ່ອນຂ້າງງາມກວ່າແຕ່ລະປີທີ່ຜ່ານມາຫັ້ນແຫຼະພີ່ນ້ອງ. ກະການທີ່ເຮົາມີເຂົ້າກິນກະຮູ້ສຶກດີໃຈສຸດໆຫັ້ນແຫຼະພີ່ນ້ອງ ເພາະວ່າເຮົາກະ ຕົ້ນທຶນຊີວິດຂອງເຮົາພີ່ນ້ອງ ເຮົາກະບໍ່ມີຫຍັງຈັກຢ່າງເລີຍພີ່ນ້ອງ ນອກຈາກທີ່ວ່າມີແຕ່ສອງຕີນສອງມືທີ່ຄອຍຊ່ວຍສູ້ໄປພີ່ນ້ອງ. ເພາະວ່າເຮົາກະເປັນຄົນຕ່າງຖິ່ນທີ່ວ່າຍ້າຍມາອາໄສຢູ່ແຖວນີ້ເນາະພີ່ນ້ອງ ກະເຮັດໃຫ້ດິນດອນຕອນຫຍ້າເຮົາກະບໍ່ຄ່ອຍມີພີ່ນ້ອງ. ສ່ວນຫຼາຍກະແຕ່ລະປີທີ່ຜ່ານມາກະຂາດໆເຂີນໆຫັ້ນແຫຼະພີ່ນ້ອງ. ເຂົ້າກິນກະຊື້ຢູ່ໃນຕະຫຼາດພີ່ນ້ອງ ຊື້ກະລາຄາກໍຄ່ອນຂ້າງສູງເນາະ. ຄືຢູ່ໃນປະເທດລາວເຮົາເນາະ ລາຄາເຂົ້າສານກະຖືວ່າພຸ່ງສູງ ສູງສົມຄວນພີ່ນ້ອງ ກິໂລກຣາມໜຶ່ງກະ 18,000 ກີບພີ່ນ້ອງ. ແຕ່ວ່າບໍ່ຮູ້ວ່າເຣດເງິນໄທຊິຕົກຢູ່ໃນຈັກບາດເນາະພີ່ນ້ອງ. ກິໂລລະ 18,000 ກີບ ກະຖືວ່າຄ່ອນຂ້າງແພງສົມຄວນພີ່ນ້ອງ. ເຮົາຊື້ມາກະສອບໜຶ່ງກະປະມານເປົາໜຶ່ງ ນ້ຳໜັກກະປະມານ 50 ໂລພີ່ນ້ອງ. ເຮົາມາກິນກະບໍ່ຮອດ 10 ວັນກະໝົດ ເພາະວ່າເຮົາກະມີຫຼາຍຄົນ ສະມາຊິກຢູ່ໃນຄອບຄົວກະຄ່ອນຂ້າງຫຼາຍແດ່ເນາະ ເຈັດແປດຄົນຈັ່ງຊີ້ ກະກິນກະຂາດໆເຂີນໆເນາະ. ກະເງິນຄຳທາງອື່ນກະບໍ່ມີ ບາງອັນບາງແນວເຮົາກະຈຳເປັນຕ້ອງໄດ້ໄປຊອກຫາເຄື່ອງປ່າຂອງດົງໄປຂາຍພີ່ນ້ອງ ເພື່ອເອົາເງິນຈຳນວນນັ້ນໄປຊື້ເຂົ້າກິນພີ່ນ້ອງ. ກະຖືວ່າແຕ່ລະປີທີ່ຜ່ານມາກະພົບຄວາມຫຍຸ້ງຍາກພີ່ນ້ອງ ແຕ່ບໍ່ຮູ້ວ່າປີນີ້ເຮົາຊິລອດຢູ່ບໍ່ເນາະ ຊິກຸ້ມກິນຢູ່ບໍ່ ກະລໍຖ້າເບິ່ງພີ່ນ້ອງ. ຕອນນີ້ເຮົາກະຊິໄດ້ພັກຜ່ອນກັບບ້ານກັບເຮືອນພີ່ນ້ອງ ເພາະວ່າເຮົາກະເມື່ອຍສົມຄວນກັບການໄປຊ່ວຍເຂົາເຈົ້າຫັກສາລີເຂົ້າໂພດພີ່ນ້ອງ. ກະຖືວ່າອາກາດກະຮ້ອນແດ່ເນາະ ແລະກະເມື່ອຍ ເພາະວ່າເຮົາກະເຮັດວຽກມາຫຼາຍມື້ຫຼາຍວັນຕິດຕໍ່ກັນເນາະ. ກະຊ່ວງນີ້ກະຖືວ່າບໍ່ມີເວລາພັກຜ່ອນເນາະພີ່ນ້ອງ. ຕື່ນເຊົ້າມາກິນເຂົ້າ ແລ້ວກະໄປວຽກຕໍ່ ແລງມາແລ້ວກະກັບບ້ານເນາະ. ມີແຕ່ຢູ່ບ້ານກະມີແຕ່ເມືອນອນ ຕື່ນມາແລ້ວກະໄປວຽກທຸກມື້ທຸກວັນຈົນກວ່າຊິແລ້ວເນາະ. ຮອດລະດູເກັບກ່ຽວຜົນຜະລິດ ເຮົາກໍຕ້ອງຮີບເຮັດຮີບທຳເນາະ ເພື່ອໃຫ້ມັນທັນກັບລະດູການພີ່ນ້ອງ. ເພາະສະນັ້ນ ຄັນເຮົາບໍ່ເຮັດທັນລະດູການເນາະ ເຂົາເຈົ້າກໍຊິປ່ອຍງົວປ່ອຍຄວາຍອອກມາກິນແບບເລື່ອນລອຍ ອາດຊິເຮັດໃຫ້ ຜົນລະປູກຂອງເຮົາຖືກທຳລາຍພີ່ນ້ອງ. ແລະຕອນນີ້ພີ່ນ້ອງ ເຮົາກໍຂໍຝາກຊ່ອງອີກຄືເກົ່າຄືເດີມເດີພີ່ນ້ອງ ເພາະວ່າຊ່ອງຂອງເຮົາກໍຍັງເປັນຊ່ອງນ້ອຍໆ ທີ່ວ່າຍັງບໍ່ທັນມີ FC ຫຼາຍຄົນຕິດຕາມຢູ່ພີ່ນ້ອງ ຍັງເປັນຊ່ອງທີ່ວ່າຫາກໍສ້າງມາໃໝ່ເນາະ ຕົວຕົນກະຍັງບໍ່ຄ່ອຍມີຄົນໃດໄດ້ຮູ້ຈັກຫຼາຍເນາະ. ເພາະສະນັ້ນແລ້ວ ຖ້າຫາກພີ່ນ້ອງເຮົາທາງບ້ານເນາະ ບໍ່ວ່າຈະເປັນຕ່າງເມືອງຕ່າງແຂວງ ຫຼືວ່າຕ່າງປະເທດ ໂດຍສະເພາະກໍຄືພີ່ນ້ອງຝັ່ງໄທຫັ້ນແຫຼະພີ່ນ້ອງ ການເຮັດຢູທູບເບີຢູ່ຝັ່ງລາວສ່ວນຫຼາຍກະມີແຕ່ພີ່ນ້ອງຝັ່ງໄທທີ່ຄອຍຊ່ວຍຊັບພອດສະໜັບສະໜູນເນາະ. ຖ້າບໍ່ມີພີ່ນ້ອງຝັ່ງໄທ ຝັ່ງລາວເຮົາກະຄືຊິບໍ່ມີຢູທູບເບີຝັ່ງລາວພີ່ນ້ອງ. ເພາະສະນັ້ນແລ້ວກໍຕ້ອງຂໍຂອບອົກຂອບໃຈພີ່ນ້ອງທາງຝັ່ງໄທຫຼາຍໆເນາະ ທີ່ຄອຍສະໜັບສະໜູນຊັບພອດຊ່ອງຂອງຄົນຢູ່ໃນຊົນນະບົດລາວໃຫ້ມີການເຕີບໂຕຄືທາງປະເທດອື່ນເນາະ ໂດຍສະເພາະກັບພີ່ນ້ອງເພື່ອນບ້ານເຮົາທາງຝັ່ງໄທເນາະພີ່ນ້ອງ. ຕອນນີ້ເນາະ ເຮົາກະຊິຂໍລາພີ່ນ້ອງໄປກ່ອນເນາະພີ່ນ້ອງ ເຮົາກະຊິຂໍອະນຸຍາດກັບບ້ານກັບເຮືອນກ່ອນ ເພາະວ່າເຮົາກະໄດ້ຍ່າງມາ ບໍ່ໄດ້ຂີ່ລົດເນາະ ມື້ນີ້ກະຊິໄດ້ຍ່າງກັບຮອດເຮືອນກະຄືຊິຕອນແລງຕອນຄ່ຳພຸ້ນແຫຼະພີ່ນ້ອງເນາະ. ພົບກັນໃໝ່ຢູ່ໃນຄລິບໜ້າ ສຳລັບມື້ນີ້ກະຕ້ອງຂໍກ່າວຄຳວ່າສະບາຍດີ.